ອນແລ້ວ. ອັນນີ້ແມ່ນຫົນທາງເປັນຂຸມ ແລ້ວເຂົາເຈົ້າເອົາຂີ້ດິນມາຖົມໄວ້ ຖົມແລ້ວຈຶ່ງມາດຸດນຳຫຼັງເນາະ ເພາະວ່າທາງມັນເປັນຂຸມເລິກແຮງ. ດຽວນີ້ນີ້ນາ ກະຮອດໄຊຍະບູລີເປັນທີ່ຮຽບຮ້ອຍແລ້ວເດີເນາະ. ມາຮອດມື້ຄືນນີ້ເວລາ 7 ໂມງເນາະ ຮອດແຂວງໄຊຍະບູລີ. ໄລຍະການເດີນທາງແມ່ນ 300 ກວ່າກິໂລ ໃຊ້ເວລາທັງໝົດ 12 ຊົ່ວໂມງໃນການເດີນທາງຄັ້ງນີ້ກັບບ້ານເນາະ. ເນື່ອງຈາກວ່າຖະໜົນຫົນທາງຫັ້ນບໍ່ດີ ຈາກວຽງຈັນມາຫາປາກລາຍ ຂ້າມສະພານມາກະຫົນທາງດີຢູ່ ເປັນທາງໂອເຄ. ແຕ່ບັດນີ້ຫຼັງຈາກຮອດເມືອງປາກລາຍ ຊິມາຮອດເມືອງພຽງ ໄຊຍະນີ້ນະ ຫົນທາງ ໂອ້ຍ ແມ່ນແຕ່ຂຸມ ແມ່ນແຕ່ຂີ້ຕົມເນາະ ໄດ້ຄານມາເຫຼືອມາເນາະ. 300 ກວ່າກິໂລ ໃຊ້ເວລາ 12 ຊົ່ວໂມງທຸກຄົນ ກະຄືເມື່ອຍແຮງເນາະ ເພາະວ່າໃຊ້ຄວາມເລັວບໍ່ໄດ້ ໃຊ້ຄວາມໄວບໍ່ໄດ້ເດ້ ຄ່ອຍມາເອົາເນາະ. ຈຸດປະສົງທີ່ກັບໄຊຍະມາຄັ້ງນີ້ກະຄື ມາເບິ່ງພໍ່ເນາະ ພໍ່ກະຢູ່ບ້ານຄົນດຽວ ແລ້ວກະເຮົາບໍ່ໄດ້ຢູ່ບ້ານດົນແລ້ວ ເກືອບຮອດປີລະ ຫຼັງຈາກແມ່ຜ່າຕັດແລ້ວໄປຢູ່ນະຄອນຫຼວງວຽງຈັນ. ແລ້ວກະຈຸດປະສົງອີກອັນໜຶ່ງກະຄືເອື້ອຍໄພເພິ່ນເກີດລູກ ກະຄືເມຍຂອງອ້າຍທອງນີ້ແຫຼະ ເກີດລູກແລ້ວ ແລ້ວກະພາກັນມາເບິ່ງເນາະ ເປັນລູກຜູ້ຍິງ ແລ້ວກະເກີດໄດ້ 3-4 ມື້ເນາະ. ເອື້ອຍໄພກະນັ່ງກຳຄຳເດືອນຢູ່ ດຽວຊິໃຫ້ເບິ່ງເດີ. ຮີດຄອງປະເພນີທາງນີ້ ເວລາເກີດລູກແລ້ວກະຕ້ອງໄດ້ນັ່ງຄຳເດືອນ ດັງໄຟ ຜິງໄຟ ແລ້ວກະກິນນ້ຳຮ້ອນເນາະ. ກະຄຳເດືອນປະມານອາທິດສອງອາທິດກະໄດ້ແລ້ວ. ອັນນີ້ກະແມ່ນອ້າຍທອງເດີ ຢູ່ຂ້າງຫຼັງ ເພິ່ນກຳລັງຕາກເຄື່ອງໃຫ້ເອື້ອຍໄພກັບລູກສາວເພິ່ນເນາະ. ເພິ່ນກະຂັບລົດເທຣເລີພຸ້ນແຫຼະ ຫາກະມີເວລາພັກວຽກ ແລ້ວກະພາກັນກັບໄຊຍະບູລີມາພ້ອມກັນ ແລ້ວກະຊິພາກັນກັບໄປບ້ານໄປເບິ່ງພໍ່ນຳເນາະ. ເພາະວ່າພໍ່ກະຢູ່ບ້ານຜູ້ດຽວເດ້. ອັນນີ້ກະຄືສາມີທີ່ດີເນາະ ເພິ່ນກະຕາກສິ້ນຕາກຫຍັງໃຫ້ເມຍຈັ່ງຊີ້ນະ ພໍ່ບ້ານທີ່ດີ. ອັນນີ້ກະຄືອ້າຍຂອງເຮົາເດີ ອ້າຍທອງເດີ ນີ້ນະເນາະ. ອາກາດທາງພີ້ກະໜາວທຸກຄົນ ດຽວນີ້ຮອດ 20 ອົງສາບໍ່ກະບໍ່ຮູ້ແຫຼະ ມີໝອກໜາວ ເພາະວ່າເຂົ້າຊ່ວງລະດູໜາວ ທາງເໜືອພີ້ຈະໜາວເດີ. ອາກາດດີມື້ນີ້ ອາກາດດີ ອາກາດເຢັນເນາະ. ດຽວມື້ໜຶ່ງຊິເອົາອັນຫົນທາງຣີວິວຍ້ອນຫຼັງໃຫ້ທຸກຄົນເບິ່ງໃນການເດີນທາງຄັ້ງນີ້ເນາະທຸກຄົນເນາະ. ດຽວຊິໄປເບິ່ງທາງໃນກ່ອນ. ຕອນນີ້ເປັນເວລາຕອນເຊົ້າ 8 ໂມງເນາະ ກະຊິພາກັນເຮັດຫຍັງກິນແລ້ວ ແລ້ວກະເບິ່ງວ່າມື້ນີ້ເຮົາຊິໄປໃສເນາະທຸກຄົນເນາະ. ຕິດຕາມໄປນຳກັນເລີຍ. ບ່ອນນີ້ກະເປັນເຮືອນຄົວຫຼັງບ້ານ ເຮືອນເອື້ອຍໄພເດີນີ້. ອັນນີ້ຫັ້ນເປັນເລົ້າເຂົ້າ ເລົ້າເຂົ້າເນາະ ທີ່ບ່ອນເອົາໄວ້ເຂົ້າ ຫຼັງຈາກທີ່ເຮົາປູກເຂົ້າກ່ຽວເຂົ້າແລ້ວ ແລ້ວກະເອົາມາໄວ້ໃນນີ້. ບໍ່ແມ່ນເຮືອນຄົວເດີ ເລົ້າເຂົ້າ. ບໍ່ຮູ້ວ່າທຸກຄົນຮູ້ຈັກບໍ່ ທາງນັ້ນມີບໍ່? ເພິ່ນກະລ້ຽງເປັດລ້ຽງໄກ່ຫຼາຍສິ່ງຫຼາຍແນວເຕີບ. ຕົ້ນໝາກພ້າວເພິ່ນ ໂອ້ ເປັນໝາກບັກຫຼາຍໆ ເບິ່ງແມ. ໝາກພ້າວຫອມເດ້ນີ້ ເພິ່ນປູກຂາຍບໍ່ ໝາກພ້າວນີ້. ຣີວິວສະພາບບັນຍາກາດ. ອັນນີ້ກະນ້ອງໄພເຮົາກຳລັງຂົ້ວເປັດຢູ່. ປ້າ ໂຕເປັດບັກໃຫຍ່ພຸ້ນນະ. ຊິເຮັດຕົ້ມມາເຮັດແກງຫວາ ວ່າຊິເຮັດອົບ ຄ່າຜູ້ຊິໄຂເນາະ ບໍ່ມີດຽວນີ້ເນາະ. ແມ່ນ. ອັນນີ້ກະເປັນເຮືອນຄົວຂອງເຮົາເດີ ຢູ່ແບບທຳມະຊາດເນາະ. ດັງຟືນດັງໄຟ ຄົວກົບຄົວກິນ ຫົນທາງກະທຳມະຊາດ. ນີ້ກະພາຍໃນເຮືອນຄົວຂອງເຮົາທຸກຄົນ ກຳລັງຄົວກິນຢູ່ເນາະ. ນີ້ຕູ້ເຢັນຄ່ອນຂ້າງຈະວ່າງເປົ່າ. ໄປ ຊິພາໄປເບິ່ງເອື້ອຍໄພ ໄປຕະຫຼາດ ຊິໄປຕະຫຼາດຫວາ. ເຢ້ ຕື່ນແລ້ວ ໄວ້ໂທລະສັບຄົນຈຳເຕັມເລີຍເນາະ ຄືເກົ່າ. ນີ້ ອັນນີ້ກະຄືເອື້ອຍນ້ອຍຂອງເຮົາແມ ຢຽດແຂ້ງຢຽດຂາຢູ່ພຸ້ນນະ ມືເພິ່ນນະ ກິນນົມອີ່ມແລ້ວກະນອນ ເບິ່ງໜຶ່ງຢ່າງແລ້ວກະຕື່ນ ຈັ່ງຊີ້ແຫຼະ. ຕາແພງຂະໜາດ. ຫາກະເກີດໄດ້ຈັກມື້ເກາະ ບໍ່ຮອດອາທິດເທື່ອເນາະ. ບໍ່ຮອດເທື່ອ. ຣີວິວສິນຄ້າຈາກມົດລູກ. ພາໜ້າໄປຕະຫຼາດ. ອັນນີ້ກະເປັນອັນບ່ອນຄຳເດືອນເດີນີ້ນະ ດັງໄຟຢູ່ໃນເຮືອນ ແລ້ວກະຕົ້ມນ້ຳ ແລ້ວກະເອື້ອຍໄພກະຊິນອນຢູ່ນີ້ ນັ່ງຢູ່ນີ້ຜິງໄຟ ກະຄືຮີດຄອງປະເພນີຂອງລາວເຮົາເນາະ. ດຽວນີ້ເອື້ອຍໄພກະຄຳເດືອນແລ້ວເດີ ເອີ້ນວ່ານັ່ງກຳຄຳເດືອນເລີຍເນາະ ທີ່ວ່າຮີດຄອງປະເພນີທາງເຮົາໄດ້ສືບທອດກັນມາ. ປະມານອາທິດໜຶ່ງສອງອາທິດກະແລ້ວແລ້ວແມ່ນບໍ່ ຄຳເດືອນ? ແມ່ນ. ແລ້ວແຕ່ເຮົາສະດວກ. ດຽວນີ້ກະພ ພາກັນອອກໄປຕະຫຼາດເດີ ຕະຫຼາດໃນໝູ່ບ້ານເນາະ. ມື້ເຊົ້ານີ້ຝົນຕົກ ມື້ເຊົ້າຫຼືມື້ຄືນນີ້ຝົນຕົກ ແຕ່ວ່າຕອນນີ້ເຊົາລະ ອາກາດໜາວເຢັນທຸກຄົນເອີຍ ທາງພີ້ນະ. ຜູ້ໃດຊິມາກໍເຫາະເສື້ອແຂນຍາວມາຫຼາຍໆເດີ. ທາງເໜືອນີ້ໜາວເດ້ ທາງເໜືອໜາວ ມັນມີພູຜາຫຼາຍ ມີພູມີຜາຫຼາຍ ແລ້ວກໍຢູ່ບ້ານເຮົາກໍຕິດນ້ຳໂຂງຊີ້ນະ. ດຽວນີ້ກໍເຂົາເຈົ້າຊິໄປໄຮ່ໄປສວນ ໄປນາ ໄປສວນໄປໄຮ່ປະມານນີ້ແຫຼະ. ອັນນີ້ກໍຄືພາຍໃນໝູ່ບ້ານເນາະ ຕະຫຼາດ ທີ່ແຂວງໄຊຍະບູລີ. ນີ້ກໍເປັນຕະຫຼາດ ຕະຫຼາດໃນໝູ່ບ້ານ. ຕະຫຼາດນີ້ກໍຫາກໍມາຄັ້ງແລກຄືກັນທຸກຄົນ ໄປຮັບຊົມນຳກັນ. ອັນນີ້ມັນແກ້ວກັບໝາກກ້ວຍນີ້ນະ ເຂົາເຈົ້າຂາຍນີ້. ສະບາຍດີ. ໂອ້ ອັນນີ້ແມ່ນສະຄານຕົວນີ້ ສະຄານ ເພິ່ນຂາຍຜັກຂາຍໝີ່ຢູ່ນີ້ນະ ໝາກເຂືອອະໄລທຳໄມ ໝາກເຜັດ ໂອ້ ເຜັດຂີ້ໜູກໍມີ ເຜັດຂີ້ໜູເດ້. ອັນນີ້ແມ່ນສະຄານເດ້ນີ້ ຮູ້ຈັກບໍ່ທຸກຄົນ? ອັນນີ້ສະຄານ ເຂົາເຈົ້າເອົາໄປໃສ່ເອາະໃສ່ຫຍັງຫັ້ນນະ ເອີ້ນວ່າສະຄານເນາະ. ອັນເທົ່າໃດສະຄານນີ້? ເອົາໄປໃສ່ເອາະເນາະ. ຊື້ຫຍັງແດ່ລະ? ດຽວເຮັດອົບນະ ໃສ່ຫຍັງແດ່ວະ? ອົບເປັດ. ເອົາເຜັດຢູ່ເດີ. ເຜັດຂີ້ໜູນີ້ແດ່. ອັນນີ້ຫັ້ນແມ່ນເຂົ້າປຽກເສັ້ນເດີ ນີ້ເຂົາເຈົ້າຂາຍແບບນີ້ເນາະ ມີເສັ້ນໃຫຍ່ເສັ້ນນ້ອຍ ແລ້ວກໍເສັ້ນກ໋ວຍຕຽວ ເສັ້ນເຝີ. ກໍໄດ້ ດູບັນຍາກາດທາງເໜືອພີ້ ເຫັນໄໝ ລົມພັດບັກແຮງ ອາກາດຍາມເຊົ້າ ພູຕິດກັບພູເຂົາພູຜາ ມາເລາະຕະຫຼາດ. ພີ້ ຫາເບິ່ງອັນບັນຍາກາດພາຍໃນໝູ່ບ້ານເນາະ ກໍຕິດພູຕິດຜາ ເພາະວ່າທາງເໜືອພີ້ພູຜາຈະຫຼາຍ. ນີ້ທາງເທິງກໍຍັງເປັນເຮືອນຢູ່ ເປັນເຮືອນເປັນໝູ່ບ້ານເຂົາເຈົ້າ. ບ້ານນີ້ເພິ່ນຈະມີອັນຊົນເຜົ່າຍວນ ຫຼືວ່າລືກໍອ້າຍທອງ? ຊົນເຜົ່າຍວນເນາະ ສ່ວນຫຼາຍນະ ໄຕຍວນ ຮູ້ຈັກບໍ່? ຊົນເຜົ່າ. ດຽວນີ້ກໍພາກັນມາເລາະຕະຫຼາດໃນໝູ່ບ້ານຍາມເຊົ້າເນາະ. ໝູ່ບ້ານນີ້ສ່ວນຫຼາຍກໍຄົນຊົນເຜົ່າຍວນ ໄຕຍວນເນາະ. ສຳນຽງສຽງເວົ້າເຂົາເຈົ້ານະ ຈະໄປທາງໄທ ໄທເໜືອເນາະ ໄທຊຽງໃໝ່ບໍຊີ້ນະ. ບາງຄຳກໍອອກເປັນສຳນຽງໄທເນາະ ແຕ່ວ່າສຳນຽງເຂົາເຈົ້າເວົ້າໜ້າຮັກ ມ່ວນຫູດີ. ໝູ່ບ້ານຕິດກັບພູເຂົາພູຜາເນາະ ຢູ່ທີ່ແຂວງໄຊຍະບູລີ. ກຳລັງຊິຂົ້ວເປັດ ເຮັດອົບເປັດກິນຍາມເຊົ້ານູ່ນນີ້ເດີນີ້. ຮັລໂຫຼ. ດຽວມາຖ່າຍຄລິບ ມາເບິ່ງໝົກແກງສຸກ. ແກງຕົວເປັດ. ແກງເປັດ. ຫອມ ບໍ່ໄດ້ຢູ່ພື້ນ ໄດ້ຢູ່ຂຽງເດີ. ໂອ້ ອົບເປັດ. ມື້ນີ້ມາຮອດບ້ານພໍດີຝົນຕົກ. ໄຄແຕ່ມາຮອດບ້ານແລ້ວຝົນຈຶ່ງຕົກ. ໂອ້ ກະຊັ້ນນີ້ຕົກຕາມທາງນີ້ ເວລາເດີນທາງນີ້ລຳບາກແຮງ. ໃສ່ກັນໜາວເນາະ ຢາກຝົນ. ແລ້ວ ລ້ຽງເປັດອົບເປັດເນາະທຸກຄົນ.